ຕອນນີ້ຍັງບໍ່ເຫັນມຸມ ພີ່ນ້ອງເອີຍ. ໂອ້ ເນາະ ໄມ້ໂຕນີ້ແຫຼະທີ່ວ່າຂາດນີ້ ພີ່ນ້ອງເອີຍ ໄມ້ໂຕທີ່ເພິ່ນຈະຕອກອັນນາແປ້ນປູນີ້ນະເນາະ ເພາະວ່າມັນຕ້ອງໄດ້ຕໍ່ເນາະ. ວ່າຈັນສັ່ງມາ 45 ໂຕ ພີ່ນ້ອງເອີຍ ບໍ່ພໍເນາະ ເພາະວ່າເປັນໄມ້ທີ່ຕ້ອງໄດ້ຕັດ ຕ້ອງໄດ້ຕໍ່ກັນເບິດນີ້. ນຶກວ່າກັບບ້ານໄດ້ພໍ່ຊ່າງເອີຍນີ້ເນາະ ຟ້າລົມຝົນຕົກກໍຍັງບໍ່ໄດ້ເມືອບໍ່ນີ້ເນາະ? ໄມ້ເດ້ນີ້ເນາະ. ໂອ້ ໂອ້ຍ ແຂງແຮງແລ້ວພີ່ນ້ອງເອີຍເນາະ. ດູພໍ່ເພິ່ນ ນີ້ ເຄື່ອຍເຂົ້າ ເສື້ອໂຕເກົ່າພີ່ນ້ອງເອີຍເນາະ ເສື້ອສີຫວານເຢັນ ສີຊົມພູນີ້ຊິແມ່ນມັກແຮງຂະໜາດ. ນ້ອງລາງ ຈັກມື້ລັກໃຫ້ລາວເວົ້ານີ້ເດີ ເວລາລາວແກ້ໄວ້ ຮະ ລາວແກ້ໄວ້ ດຽວລັກເຊື່ອງໄວ້ໃຫ້ລາວເວົ້າແດ່ ຮະ ມັກແຮງບໍ່? ໂອ້ ມັກແຮງ. ກະນັ້ນແຫຼະພີ່ນ້ອງເອີຍເນາະ ດຽວຊິທັກຖາມທາງຕູ້ແມ່ເພິ່ນວ່າເພິ່ນເອົາເງິນນຳໃສມື້ນັ້ນ ພີ່ນ້ອງເອີຍ ໄປຈ່າຍຄ່າແພດຄ່າໝໍເນາະ. ທາງເຈົ້າເອົາ ແມ່ເຈົ້າເອົາເງິນນຳໃຜມື້ນັ້ນ? ນຳຂ້ອຍ ນຳອ້າຍຂ້ອຍ ສາມຄົນ. ອໍ ສາມຄົນ. ໂດຍ ກາຍເປັນສີ່ເລີຍ. ມັນຮອດ 2 ລ້ານ. ພໍດີຄົນລະ 500,000. ນຳເຈົ້າກໍ 500,000. 500,000. ນຳນ້ອງທາງ ນ້ອງທາງ 500,000. ນ້ອງທິງ ນ້ອງທິງ ແຕ່ນ້ອງທິງຍັງບໍ່ທັນໄດ້ໃຊ້ໜີ້ເພິ່ນ 500,000. ແລ້ວກໍອັນມີລູກອັນໃຜອີກຊະ ສີ່ຄົນນະ? ກໍເງິນແມ່ແຫຼະ ເງິນແມ່ນີ້ອັນ ໂດຍ 500,000 ກໍເລີຍເປັນ 2 ລ້ານ. ລອງຄິດເບິ່ງ. ເອົ້າ ບໍ່ເປັນຫຍັງ ແລ້ວກະດີໃຈ ທາງອ້າຍກະເຫັນພໍ່ເພິ່ນແຂງແຮງໄປຊີ້ກະດີໃຈເນາະ. ດີໃຈແລ້ວ ດີໃຈພີ່ນ້ອງເອີຍ ບາດນີ້. ປາດໂທ້ ພີ່ນ້ອງເອີຍ ຫຍັງເດ້ອັນນີ້ເນາະ ເພິ່ນພາກັນເຮັດອັນວ່າທາງໃໝ່ບໍ່ອັນນີ້ເນາະ. ໂອ້ໂທ້ ພີ່ນ້ອງເອີຍ ໂຕ ຊາວບ້ານເພິ່ນຮ່ວມແຮງຮ່ວມໃຈກັນເຮັດ ຫຼືວ່າລົດທາງອື່ນເພິ່ນມາເຮັດອັນນີ້ເນາະ. ໂອ້ໂທ້ ກະດູດີຂຶ້ນຢູ່ພີ່ນ້ອງເອີຍ ແຕ່ວ່າຄືຊິຂຶ້ນບໍ່ໄດ້ຄືເກົ່າແຫຼະ ລົດກໍໄດ້ເນາະ ມັນໂລມ ວ່າຊັ້ນຊະ. ຕ້ອງໃຫ້ຖ້າໃຫ້ແດດໃຫ້ນາຍພຸ້ນແຫຼະ ອັນນີ້ພີ່ນ້ອງເອີຍ. ໂອ້ ເນາະ ໃສ ຕັດພາບມາເບິ່ງທາງພີ້ກ່ອນພີ່ນ້ອງເອີຍເນາະ. ປາດໂທ້ ເປັນໂຄງເປັນຮ່າງ ເບີດເທີເລີຢູ່ບາດທີນີ້ພີ່ນ້ອງເອີຍເນາະ. ໂອ້ ຈັບຈ່ອງເປັນ ຄືເປັນຄາງລຽບຮ້ອຍເນາະ. ໂອ້ ເບິ່ງພີ່ນ້ອງເອີຍ. ເນາະ ກ່ອນອື່ນເດີພີ່ນ້ອງ ກ່ອນຊິເຂົ້າຮັບເຂົ້າເບິ່ງເຂົ້າຊົມຄລິບນີ້ ທາງບ່າວຈັນເດີເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັນກັບບ່າວຈັນອີກຄືເກົ່າພີ່ນ້ອງເອີຍເນາະ. ນະ ຕອນນີ້ທາງບ່າວຈັນກໍໄດ້ເດີນທາງຂຶ້ນມາຮອດຈອດເຖິງເນາະ ບ້ານເຮືອນຊານຂອງນ້ອງລາງ ພີ່ນ້ອງເອີຍ ສາວນ້ອຍລ້ຽງງົວເນາະ. ກະຖືວ່າມາຮອດເປັນທີ່ລຽບຮ້ອຍພີ່ນ້ອງເອີຍ ຮອດຈອດເຖິງແລ້ວ. ບັນຍາກາດຕອນ 3 ໂມງແລງເນາະ ແສງແດດກະມາພ້ອມສາຍຝົນພີ່ນ້ອງເອີຍເນາະ. ມາຮອດແລ້ວກະຝົນກະປຸບປັບໂລດອັນນີ້. ເອົາ ພີ່ນ້ອງເອີຍເນາະ ເຂົ້າໄປທັກໄປທາຍ ເຂົ້າມາອັບເດດເບິ່ງກ່ອນເນາະ. ເຫັນທາງລຸງໜວດເພິ່ນແຈ້ງມາວ່າ ໄມ້ຍັງບໍ່ພໍວ່າຊັ້ນພີ່ນ້ອງເອີຍ. ໄມ້ຍັງຂາດອີກປະມານ 10 ໂຕເນາະ. ເອົາ ກະເຮັດຂັ້ນຕອນໂຕທີ່ວ່າມັນມີສາກ່ອນພີ່ນ້ອງເອີຍເນາະ. ໄປເຂົ້າເບິ່ງເຂົ້າຊົມນຳກັນ. ນີ້ພີ່ນ້ອງເອີຍເນາະ. ໂທ້ ເບິ່ງກ່ອນເນາະ. ມຸມຍັງບໍ່ທັນໄດ້ພີ່ນ້ອງເອີຍ. ຍັງ ເຮົາຕ້ອງເບິ່ງມຸມໄກໆພຸ້ນພີ່ນ້ອງເອີຍເນາະ, ລຽມມາແຕ່ທາງພຸ້ນແຫຼະ ຈັ່ງຊິໄດ້ມຸມມັນເນາະ. ຕອນນີ້ຍັງບໍ່ເຫັນມຸມພີ່ນ້ອງເອີຍ. ໂອ້ ເນາະ ໄມ້ໂຕນີ້ແຫຼະທີ່ວ່າຂາດນີ້ພີ່ນ້ອງເອີຍ, ໄມ້ໂຕທີ່ເພິ່ນຈະຕອກອັນດາແປ້ນປູນີ້ນະເນາະ, ເພາະວ່າມັນຕ້ອງໄດ້ຕໍ່ເນາະ. ວ່າຈັນສັ່ງມາ 45 ໂຕພີ່ນ້ອງເອີຍ ບໍ່ພໍເນາະ. ເພາະວ່າເປັນໄມ້ທີ່ຕ້ອງໄດ້ຕັດ ຕ້ອງໄດ້ຕໍ່ກັນເບິດວ່າຊັ້ນຊະພີ່ນ້ອງເອີຍເນາະ. ເປັນຮູບເປັນຮ່າງແລ້ວບາດນີ້ເນາະ. ໂອ້ໂຕ ນີ້ ນຶກວ່າກັບບ້ານໄດ້ພໍ່ຊ່າງເອີຍນີ້ເນາະ. ຟ້າລົມຝົນຕົກກໍຍັງບໍ່ໄດ້ເມືອບໍ່ນີ້ເນາະ? ໄມ້ຕົວໃດພໍ່ຊ່າງບໍ່ພໍຫະ? ໄມ້ນະ 5 ນາ 10 ນັ້ນແຫຼະ. ໂອ້ 5 ຄູນ 10 ເນາະ. ແມ່ນ 10 ໂຕ. ກັບ ໄມ້ ໄມ້ຄັນໄດ 15 ນາ 15 ສອງໂຕເນາະ. ໄມ້ສີປົງສີແປດຄືຊິພໍຢູ່ເນາະ. ສີແປດ ຕ້ອງເບິ່ງຕົວຈິງເນາະ. ຕ້ອງເບິ່ງຕົວຈິງກ່ອນ ຕ້ອງເບິ່ງ ຕ້ອງເອົາຂຶ້ນໄປ ເພື່ອຍັງເວົ້າບໍ່ໄດ້ເນາະ ຕົວນີ້ເນາະ. ໂດຍ ເນາະ ຄືຊິພໍຢູ່. ຂຶ້ນມາປຸບກໍຝົນກໍມາໂລດອັນນີ້ພີ່ນ້ອງເອີຍເນາະ. ໂອ້ຍ ຄືວ່ານັດກັນກໍກະເດຍເນາະ. ຈັບຈ້ອງຫຍັງໃສ່ແໜ້ນໜາໄດ້ເນາະ ພໍ່ຊ່າງເນາະ. ແໜ້ນໝົດແລ້ວວ່າຊັ້ນຊະ. ເພິ່ນຈ້ອງນັອດ ຈັບນັອດອີ່ຫຍັງໃສ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ນີ້ ຖ້າວ່າປົກກະຕິເນາະ ໄມ້ທີ່ວ່າເຮົາສັ່ງມານັ້ນນະພີ່ນ້ອງເອີຍເນາະ ມັນກະພໍດີກັບເສົາ ແຕ່ວ່າເສົາເພິ່ນບັດໃຫຍ່ກວ່າ ອັນວ່າໄມ້ເສົາເພິ່ນບັດໃຫຍ່ກວ່າຕີນມັນຫັ້ນນະພີ່ນ້ອງເອີຍ ໜ້ອຍໜຶ່ງເນາະ. ປົກກະຕິມັນກະຊິເຂົ້າກັນລຳໆແລ້ວແຫຼະ ນີ້ແບບປະມານນີ້ໂລດແຫຼະພີ່ນ້ອງເອີຍເນາະ. ມັນກະຊິງົດງາມຂຶ້ນໄປເລີຍ ແຕ່ວ່າອັນນີ້ ອັນວ່າເສົາໄມ້ມັນຢາກໃຫຍ່ກວ່າເສົາປູນໜ້ອຍໜຶ່ງພີ່ນ້ອງເອີຍ. ກະບໍ່ເປັນຫຍັງເນາະພີ່ນ້ອງເນາະ. ໂອ້ ສູງເດີພີ່ນ້ອງເອີຍ. ເຮັດເຢິງໆ ສະຫວາດສະເຫວີຍ ຫຼັງບັກໃຫຍ່ເລີຍ ທີ່ວ່ານ້ອຍເນາະ. ໂທ້ ໃສ ມາເບິ່ງທາງນີ້ກ່ອນພີ່ນ້ອງ ມາທັກມາທາຍທາງຄອບຄົວເພິ່ນກ່ອນເນາະ. ໄປທາງໃດບໍ່ເດ້ ສະໝ້ອຍສະໝີ່ແທ້ເນາະ. ໃສແລ້ວ ເຮັດສະໝ້ອຍສະໝິ່ງຢູ່ແທ້ເນາະ ອັນນີ້. ເບິ່ງຢູ່ຫັ້ນເນາະ ສະບາຍດີເດີ. ເປັນຈັ່ງໃດ ເປັນຈັ່ງໃດເນາະ? ຫາກະມາແຕ່ໃສ ອັນ ນ້ອງລາງມື້ນີ້? ຢູ່ເຮືອນມື້ນີ້ ບໍ່ໄດ້ໄປລ້ຽງງົວບໍ່? ໃຜໄປລ້ຽງງົວເຈົ້າມື້ນີ້? ທາງໄປ. ໂດຍ. ອ້າຍໄປມື້ນີ້ເນາະ. ພີ່ນ້ອງເອີຍ ພີ່ ທາງຕູ້ພໍ່ເຮົາເນາະ. ສະບາຍດີພໍ່. ສະບາຍດີ. ໂອ້ ແຂງແຮງແລ້ວບໍ່ບາດນີ້? ໂອ້ ແຂງແຮງສອງມື້ນີ້ແຫຼະ. ສອງມື້ແລ້ວ. ໂຈ້ ພີ່ນ້ອງເອີຍເນາະ. ເກືອບບໍ່ເຫັນເຮືອນ. ເກືອບບໍ່ເຫັນເຮືອນແລ້ວວ່າ. ໂອ້ຍເນາະ ຂີ່ລົດຈັກກໍບໍ່ໄດ້ເລີຍ. ເອົາ ພີ່ນ້ອງເອີຍເນາະ ໜ້າຕາເພິ່ນແຈ່ມໃສຂຶ້ນເດ້ເນາະ. ຍັງບໍ່ໝົດຢູ່ຢາ. ປາຍມື້ພຸ້ນຍັງໝົດ. ກິນຫືດກິນຢາ ກິນນັ້ນແຫຼະພີ່ນ້ອງເອີຍເນາະ ຄະລຳກັນຢູ່ກັນກິນເດີເນາະ. ຫາກະມາຮອດທາງບໍ່ຈັນກໍໄດ້ພີ່ນ້ອງເອີຍ. ກຳລັງຊິຊ່ວຍເຂົ້າບໍ່ນີ້? ເອົ້າ ຊ່ວຍເຂົ້າເອງໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວຕິ? ເບິ່ງຢູ່ ເບິ່ງຢູ່ຫັ້ນພີ່ນ້ອງ. ພໍ່ເພິ່ນກໍບໍ່ໄດ້ວ່າຢູ່ຊື່ໆເດ້ ລາວກໍໄດ້ເນາະ. ໜຶ້ງເຂົ້າຖ້າລູກຖ້າເມຍ. ໂອ້ໂທ້ ຫວດໃໝ່ເດ້ນີ້ເນາະ. ໂອ້ ໂອ້ຍ ແຂງແຮງແລ້ວພີ່ນ້ອງເອີຍເນາະ. ດູພໍ່ເພິ່ນ ນີ້ ຊ່ວຍເຂົ້າ ເສື້ອໂຕເກົ່າພີ່ນ້ອງເອີຍເນາະ ເສື້ອສີຫວານເຢັນ ສີຊົມພູນີ້ຊິແມ່ນມັກແຮງຂະໜາດ. ນ້ອງລາງ ຈັກມື້ລັກໃຫ້ລາວເວົ້ານີ້ເດີ ເວລາລາວແກ້ໄວ້ ຮະ? ໂອເຄ ເອົາໄວ້ ດຽວລັກເຊື່ອງໄວ້ໃຫ້ລາວບ່າວແດ່. ຮະ? ມັກແຮງບໍ່? ໂອ້ ມັກແຮງ ມັນມີຕົວດຽວເນາະ. ໃສ່ຕົວໃດກໍບໍ່ຄືຕົວນີ້. ໂອ້ ເນາະ. ຈັກປີແລ້ວຢູ່ນຳລາວມານີ້? ຈັກປີແລ້ວຢູ່ກັບເຈົ້ານີ້ ເສື້ອຕົວນີ້? ແຕ່ລູກເຂົ້າມານຳງາມຫັ້ນແຫຼະ ເນາະ. 2 ປີແລ້ວເນາະ 2-3 ປີແລ້ວນີ້ພີ່ນ້ອງ. ເຫັນ ເປີດພາບມາໄດ້ເຫັນລາວໂລດຕົວນີ້ເນາະ. ຖ້າຜູ້ໃດຕິດຕາມທາງພວກເຮົາ ຊິເຫັນຕູ້ພໍ່ເພິ່ນໃສ່ຕົວນີ້ກັບສົ້ງສີແດງແລ້ວນະ. ໄປທາງໃດລະສົ້ງສີແດງເພິ່ນນີ້? ຮະ? ຊິໄປລັກອັນວ່າເຊື່ອງໄວ້ກ່ອນບາດນີ້ພີ່ນ້ອງເອີຍເນາະ. ເນາະ ເປັນຮູບເປັນຮ່າງຂຶ້ນແລ້ວເຮືອນເນາະ. ງາມແລ້ວບາດນີ້ພີ່ນ້ອງເອີຍ. ມີແຕ່ມື້ອື່ນລາວບ່າວຊິສັ່ງສັງກະສີເນາະ ໃຫ້ຊ່າງເພິ່ນໄດ້ເຮັດ ມັນຈັ່ງບໍ່ໄດ້ເຄີກວຽກເນາະ. ເອົາສີຫຍັງ ສັງກະສີ? ສີແບບໃດ? ສີຊັອກໂກແລັດ. ຮະ? ສີຊັອກໂກແລັດ. ສີຊັອກໂກແລັດ. ໂອ້ ຢາກໄດ້ສີຊັອກໂກແລັດພີ່ນ້ອງເອີຍ. ຍາກ ສີແບບເຮືອນພັກນັ້ນເດີ. ບໍ່ ກໍແມ່ນສີຊັອກໂກແລັດ ສີຕາໝູເນາະ ສີຕາໝູເນາະ. ສີຕາໝູແຫຼະ ສີກໍໄດ້ ສີຊັອກໂກແລັດພີ່ນ້ອງເອີຍ. ບໍ່ລະ ບໍ່ລະ ຈັກເວົ້າຫຍັງອະ ເວົ້ານ້ອຍເພິ່ນເລີຍ ແຕ່ວ່າ ວ່າສີຊັອກໂກແລັດເພິ່ນວ່າ ສີຊັອກໂກແລັດ ຫຼືວ່າສີແບບນັ້ນບໍ່? ຄ້າຍໆເສື້ອຕົວນັ້ນເນາະ. ໂດຍ ຄ້າຍໆເສື້ອ. ໂອເຄ ໂອເຄ ເອົາສີແບບບໍ່ ຄືຕາກັນ ຫຼືວ່າສີ ມັນຊິມີສີຊັອກໂກແລັດກໍມີ ສີຕາໝູ ແລ້ວກໍສີແດງ ສີຟ້າແບບນັ້ນເນາະ. ແຕ່ວ່ານ້ອງເພິ່ນວ່າຢາກໄດ້ສີຊັອກໂກແລັດເນາະ. ໄດ້ພີ່ນ້ອງ ດຽວຈັດໃຫ້ເນາະ. ຕ້ອງໄປເບິ່ງທາງຮ້ານເພິ່ນກ່ອນເນາະ ວ່າຮ້ານເພິ່ນມີບໍ່. ບາງເທື່ອມັນກໍເບິດເນາະ ບາງເທື່ອມັນກໍ ມັນຊິມີສີສົ້ມ ສີຊັອກໂກແລັດເນາະ ສີມ່ວງ ສີຟ້າເນາະ. ພີ່ນ້ອງ ໄດ້ຢູ່ເນາະ. ເອົາມາທັກທາຍທາງນ້ອງໆ ທາງພໍ່ທາງແມ່ເພິ່ນກ່ອນມື້ນີ້ພີ່ນ້ອງ ກ່ອນຊິມອບເຂົ້າຂອງໃຫ້ເນາະ. ມີເຂົ້າຂອງມາມອບໃຫ້ຢູ່ເນາະ. ໂອ້ ແຂງແຮງເດ້ພີ່ນ້ອງເນາະ ຊ່ວຍເຂົ້າຊ່ວຍນ້ຳໄດ້ຮຽບຮ້ອຍເນາະ ຫຼັບນອນ. ໄປ ແຕ່ເນາະ ອອກເບິ່ງຂ້າງນອກກ່ອນ ໃຫ້ນ້ອງລັງເພິ່ນອອກເບິ່ງຂ້າງນອກກ່ອນ. ໂອ້ ນ້ອງລັງ ໂອ້ ເພິ່ນໃຊ້ອັນນີ້ບໍ່ດຽວນີ້? ໃຊ້ແລ້ວ ຖ່ານ ຖ່ານບໍ່? ໂອ້ ໄດ້ຈຸຖ່ານຜູ້ດຽວນີ້ພີ່ນ້ອງເນາະ. ໃຜເອົາມາໃຫ້ນີ້? ບ່າວຊຽງ ບ່າວຊຽງ ຊື້ຖ່ານມາໃຫ້ ເພື່ອມັນສະດວກສະບາຍເນາະ. ພື້ນມັນປຽກຍາມນີ້ຈຸຍາກ ຈຸຖ່ານໜຶ້ງເຂົ້າໜຶ້ງນ້ຳສະບາຍເນາະ. ເບິ່ງເຖາະພີ່ນ້ອງເອີຍເນາະ ອອກມາເບິ່ງເຮືອນຢູ່ບາດນີ້ເນາະ. ເປັນຈັ່ງໃດເຮືອນເຈົ້າ ງາມບໍ່? ງາມບໍ່? ງາມ ງາມເນາະ. ເຕັມເບິດເລີຍພີ່ນ້ອງເອີຍ ເລີນເນາະ ເນາະ. ນີ້ ບັນໄດຂຶ້ນທາງນີ້ແຫຼະນີ້ພີ່ນ້ອງເນາະ ຂະຫຍາຍອອກມາ 1 ແມັດ 20 ເທົ່າກັບວ່າເຮືອນຫຼັງນີ້ 6 ຄູນ 7 ແມັດ 20 ເນາະ ກວ້າງກວ່າເຮືອນນ້ອງປັອບໜ້ອຍໜຶ່ງ ເຮືອນນ້ອງປັອບ 7 ແມັດເນາະ ອັນນີ້ 7 ແມັດ 20 ລື່ນອອກມາ 20 ເຊັນ ພີ່ນ້ອງເອີຍ. ປາດໂທ້ ນີ້ເປັນໂຄງເປັນຮ່າງຮຽບຮ້ອຍແລ້ວເດີພີ່ນ້ອງເອີຍເນາະ. ສຳລັບບ້ານນ້ອງເພິ່ນ ມີແຕ່ຂັ້ນຕອນຕໍ່ໄປນີ້ກໍຄືພາກສ່ວນຫຼັງຄາເນາະ ມື້ອື່ນລາວບ່າວຊິຟ້າວສັ່ງໃຫ້ເພິ່ນມາສົ່ງໃຫ້ເດີເນາະ ເພາະວ່າມັນຊິໄດ້ຊົນເນາະ ເວລາຟ້າລົມຝົນຕົກແລ່ນເຂົ້າຊົນເນາະ. ໃກ້ເດ້ນີ້ພີ່ນ້ອງ ໃກ້ຊິໄດ້ອັນຢູ່ເຮືອນໃໝ່ເດ້ນີ້ເນາະ. ເອົາຫຍັງສູ່ຊ່າງເພິ່ນກິນມື້ນີ້? ນີ້ ຕຳເຂົ້າປຸ້ນ ຕຳເຂົ້າປຸ້ນ. ໂດຍ ໂອ້ ໃຜຕຳຫະ? ແຕ່ວ່າຂ້ອຍຈື່ບໍ່ໄດ້ແລ້ວ ມີຄົນ ແຕ່ວ່າລຸງນວດ. ໂອ້ ລຸງນວດບໍ່ຕຳໃຫ້? ບໍ່ ບ່າວ ເຈົ້າບ່າວນັ້ນນະ. ເບົາລີຈັກບ້ານໄປບໍ່ເລີຍ. ເພິ່ນມາຕຳໃຫ້ບໍ່? ໂດຍ. ໃຫ້ມາກິນຢູ່ນີ້ແຫຼະ. ກຳລັງກົບທຸກໂຕໄດ້ໄມ້ເນາະ ໄມ້ແຕ່ລະໂຕເຮືອນນ້ອງເພິ່ນນີ້ເນາະ. ກະຈັກມື້ກໍອ້າຍເມືອບ້ານນີ້? ໃຜຊິຮູ້ເນາະ. ບໍ່ໄດ້ນັບບໍ່? ໃຜຊິນັບແຫຼະ ໃຜຊິຮູ້. ຮອດບໍ່ຫ້າມື້? ຈ້າແລ້ວ. ກາຍບໍ່? ເຫິງເຕີບເນາະ. ໂດຍ ດົນ. ອໍ ເຫິງເຕີບ. ເປັນຫຍັງ? ນ້ອງເພິ່ນຈົນອ້ວນຂຶ້ນ. ອ້ວນລະ? ບໍ່. ນີ້ ໂອ້ຍ ຮູ້ສຶກວ່າອ້ວນຂຶ້ນເດ້ນີ້ພີ່ນ້ອງ. ຈັກກະນະ ເປັນຫຍັງ ອາຍໆຢູ່. ຮະ? ກະອາຍຢູ່ນະ. ອາຍຫຍັງເນາະ ອ້ວນຂຶ້ນກະດີລະ. ດຽວກະອ້ວນແລ້ວ. ອ້ວນຂຶ້ນ ມີນ້ຳມີນວນຂຶ້ນກະງາມແຫຼະ. ແຕ່ກະໃຫຍ່ຫົວເດ້. ເປັນນ້ຳເສື້ອຊື່ບໍ່ພີ່ນ້ອງເນາະ. ເຈົ້າເພິ່ນໃສ່ເສື້ອໃຫຍ່ຊື່ໄປຈັກ. ແຕ່ວ່າໜ້ານ້ອງເພິ່ນອີ່ມອຳຂຶ້ນພີ່ນ້ອງ. ບໍ່ ຂ້ອຍໃສ່ເສື້ອອັນນັ້ນລະ ນ້ຳເບົາ ລຸງນ້ອຍວ່າເຈົ້າອ້ວນຂຶ້ນ. ແມ່ນບໍ່? ຂ້ອຍໃສ່ເສື້ອ ມີຄົນທ້ວງຄືອ້າຍຢູ່ບໍ່? ຫຶ? ມີຄົນທ້ວງວ່າອ້ວນຂຶ້ນຢູ່ບໍ່? ໂດຍ ມີ. ເນາະ. ແລ້ວຂ້ອຍກໍເລີຍແບບວ່າ ອຸ້ຍ ປິດໜ້າປິດຕາ ໃສ່ເສື້ອກັນຍາວ ເສື້ອກັນຍາວຍັງອາຍວ່າຂ້ອຍອ້ວນອີກ. ພີ່ນ້ອງເອີຍເນາະ ເອົາ ກະນີ້ແຫຼະເນາະ ມາຮອບນີ້ກະຄືພຸ້ນແຫຼະ ເຮືອນນ້ອງເພິ່ນສຳເລັດພຸ້ນແຫຼະ ຊິໄດ້ກັບບາດນີ້ພີ່ນ້ອງເອີຍເນາະ ເປັນຮູບເປັນຮ່າງຂຶ້ນພຸ້ນແຫຼະ ຈັ່ງຊິໄດ້ເມືອຮອບນີ້ເນາະ ກະດຳເນີນວຽກງານຢູ່ນີ້ກ່ອນພີ່ນ້ອງເອີຍ. ເອົາ ມີແຕ່ໃຫ້ທາງທີມຊ່າງເພິ່ນຈົດເນາະ ຄືຊິສ່ຳກັນກັບເຮືອນນ້ອງປັອບເນາະ ພໍ່ເນາະ. ໂດຍ. ສັງກະສີເນາະ ສ່ຳກັນເນາະ ຂະໜາດສ່ຳດຽວກັນພີ່ນ້ອງເອີຍ. ໃຫ້ທາງພໍ່ເພິ່ນໄລ່ເບິ່ງອີກເນາະ ວ່າ ເພາະວ່າມັນອອກມາແມັດ 20 ເນາະ ຄວາມຍາວ ມັນກໍຕ້ອງເດີນໂຕນີ້ອອກມາອີກໜ້ອຍໜຶ່ງນະພີ່ນ້ອງ. ໂຕສັ້ນມັນນີ້ ມັນກໍເພີ່ມມາອີກ 20 ແມັດ 20 ເຊັນເນາະ. ນັ້ນແຫຼະພີ່ນ້ອງເອີຍ ກະສະຫຼຸບແລ້ວເປັນສີຊັອກໂກແລັດເນາະ ສີຕັບໝູ ເອົາສີຕັບໝູ ເຮືອນນ້ອງເພິ່ນງາມຄືກັນ ສີຕັບໝູກໍງາມ. ຂ້ອຍມັກສີນັ້ນ. ຮະ? ຂ້ອຍມັກສີນັ້ນ. ມັກສີນັ້ນ. ໂດຍ. ເຈົ້າເຫັນເຮືອນໃຜ? ຄ່ະ. ເຄີຍເຫັນນຳທາງນຳຫຍັງຊີ້ບໍ່? ໂດຍ ເຄີຍ. ງາມບໍ່? ງາມ. ງາມເນາະ. ໂດຍ. ໂອເຄ ໂອເຄ ຈັ່ງຊັ້ນດຽວຈັດໃຫ້ຕາມຄຳຂໍເລີຍ ພີ່ນ້ອງເອີຍເນາະ. ເຈົ້າເຮັດຫຍັງ? ເອົາ ອັນນີ້ຊິເປັນໜ້າບ້ານນ້ອງເພິ່ນເນາະ. ໂອ້ ບັດເຮັດເປັນຮູບເປັນຮ່າງຂຶ້ນແລ້ວກໍບັກໃຫຍ່ເນາະ ເຮືອນເນາະ. ມາພີ້ ມາພີ້ ມາມຸມນີ້ກ່ອນໄປເນາະ ມາຢືນຢູ່ມຸມນີ້ ມາຖ່າຍຮູບຢູ່ພີ້ກ່ອນ ນີ້ເນາະ. ດຽວຄລິບນີ້ທາງບ່າວຈັນມາທັກທາຍນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ດຽວຄລິບໜ້າພຸ້ນແຫຼະຊິ ຢູ່ບ່ອນໃດ? ຢູ່ນີ້ກໍໄດ້ ຢູ່ໝ່ອງເຈົ້ານີ້ກໍໄດ້ເນາະ. ມີລົດ ເນາະ ມັນພໍດີສຸດ ພໍດີພີ່ນ້ອງເອີຍ ສຸດເຂດເນາະ ມັນກໍເລີຍບໍ່ເຫັນມຸມປານໃດ. ເຮົາຕ້ອງໄປລົງໄປຢືນຢູ່ພຸ້ນຈັ່ງຖ່າຍມາ ມັນຈັ່ງງາມເນາະ. ແຕ່ວ່າອັນນີ້ມັນແບບວ່າມຸມຢາກແຄບໆ ເຫັນໄໝ? ຊິສ່ຽນຫາມຸມກໍຢ້ານຕົກນີ້ພີ່ນ້ອງ. ຂະໜາດນັ້ນເລີຍ. ມັນຕ້ອງແນມມາແຕ່ໝ່ອງລົດບ່າວຈັນພຸ້ນເນາະ ຈັ່ງເຫັນຮູບຊົງທີ່ສວຍງາມ. ແລ້ວເຮົາກໍຕ້ອງອັນວ່າໄປຫານຕົ້ນໝາກມ່ວງຕົວນັ້ນອອກ ແລ້ວກໍຖ່າຍມາແຕ່ພຸ້ນ ຖ່າຍມາແຕ່ມຸມນັ້ນເນາະ. ແຕ່ວ່າມັນຢາກຍ້ອນແສງແດ່ ຖ້າຖ່າຍມາແຕ່ພຸ້ນມັນຕ້ອງເປັນຊ່ວງເຊົ້າ ຈັ່ງຊິງາມເນາະ. ມື້ວານນີ້ຝົນກໍຕົກບໍ່? ວານນີ້ບໍ່ ບໍ່ໄດ້ຕົກ. ບໍ່ໄດ້ຕົກວານນີ້. ໂດຍ. ເປັນນຳອ້າຍໄປຈັກເນາະ ອ້າຍມາແລ້ວຮອດແລ້ວຕົກໂລດຝົນນີ້. ຍັນແມ່ນແຫຼະ. ບໍ່ ບໍ່ໄດ້ກ່ຽວ ມື້ວານນີ້ທັງແດດເນາະ. ແດດເດ້ວານນີ້ເນາະ. ອັນນັ້ນລະຝົນຕົກ. ເວົ້າຢູ່ ມັນເປັນນຳຂ້ອຍເນາະ. ບໍ່ໄດ້ຝົນຕົກ. ບໍ່ກ່ຽວກັບຊຸມເຈົ້າເລີຍ ຂ້ອຍມານີ້ຕົກໂລດຝົນນີ້ພີ່ນ້ອງ. ຂ້ອຍເມືອນີ້ຢຸດເນາະ. ເອົາ ມີແຕ່ພາວະນາວ່າມື້ອື່ນນີ້ ຊ່ວງມື້ອື່ນນີ້ ໃຫ້ຊ່າງເພິ່ນໃສ່ໄມ້ເຂົ້າເນາະ ເພິ່ນຂຶ້ນໄມ້ເຂົ້າ ກໍຄືຊິໄດ້ມຸງບໍ່ ຫຼືວ່າຈັ່ງໃດ ມື້ອື່ນກໍຕິດຕາມເນາະ. ບໍ່ແມ່ນມື້ອື່ນກໍມື້ຮືນີ້ແຫຼະ ກໍຊິໄດ້ມຸງພີ່ນ້ອງເນາະ ເພາະວ່າຊ່າງເພິ່ນຄືຊິກົບພວກນີ້ຢູ່ມື້ ເນາະ. ເອີງເຕີງຢູ່ພີ່ນ້ອງເອີຍເນາະ. ເອົາຊະເນາະ ມີແຕ່ຄລິບນີ້ເນາະ ທັກທາຍນ້ອງລັງສ່ຳນີ້ກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດນ້ອງ ມື້ໜ້າປ້າເຈົ້າກໍໄປບໍ່ ໄປຫາໝໍນຳພໍ່ເຈົ້າ? ໄປໂຮງໝໍ ເຈົ້າກໍໄປບໍ່? ໄປ ໄປຢູ່. ໂດຍ. ເປັນຈັ່ງໃດ ຕົກໃຈບໍ່ມື້ນັ້ນ? ຂ້ອຍຢ້ານ. ຢ້ານ. ຂ້ອຍບໍ່ຢາກໄປແລ້ວມື້ນັ້ນ. ເພິ່ນພາຂ້ອຍໄປ ຂ້ອຍຊິບໍ່ຢ້ານ. ຂ້ອຍຢ້ານ. ຢ້ານ ຢ້ານແນວໃດ? ຢ້ານແບບໃດ? ຢ້ານແຫຼະ ມີຄົນແນມ. ອໍ ມີແຕ່ຄົນເບິ່ງ. ເຂົາເບິ່ງຫຍັງຄືກັນ ເຂົາເບິ່ງຫຍັງ. ເຈົ້າບໍ່ເຄີຍໄປບໍ່? ບໍ່ເຄີຍ ບໍ່ເຄີຍໄປສະຖານທີ່ຄົນຫຼາຍແບບນີ້. ໂດຍ ບໍ່ເຄີຍ. ແລ້ວເພິ່ນກໍຈ້ອງເຮົາເນາະ ແນມເຮົາ. ແລ້ວຂ້ອຍໄປຊື້ເສື້ອຜ້າຄືກັນ. ຂ້ອຍຢູ່ໃນລົດແຫຼະ ຂ້ອຍມອງລົດຊື່ໆ ບໍ່ຕ້ອງແນມຄົນ ຂ້ອຍບໍ່ມັກແນມຄົນ. ອາຍຄົນ ຄົນຫຼາຍແຫຼະ ອາຍເພິ່ນເນາະ. ເພິ່ນແນມເຮົານີ້ນະ ເຂີນ ພີ່ນ້ອງ. ບໍ່ເປັນຫຍັງເນາະ ອັນນີ້ຄືສັງຄົມຄູ່ມື້ນີ້ເດີນ້ອງເດີ ເນາະ ປັດຈຸບັນນີ້ມັນມີແບບຊີ້ຢູ່ແລ້ວເນາະ. ໂອ້ຍ ຂ້າພະເຈົ້າເຂົ້າໃນເມືອງກວ່ານີ້ຍັງຊິກະແຕັກກວ່ານີ້. ໂອ້ຍ ຄືບໍ່ແລ້ວ ຂ້ອຍ ຄົນຍັງຊິຫຼາຍ ຄົນຍັງ ໂອ້ ເນາະ. ເປັນງານບຸນ ເປັນບຸນຊ່ວງເຮືອອີ່ຫຍັງຊີ້ ສົງການຊີ້ເນາະ. ເຄີຍໄປຫຼິ້ນບໍ່ສົງການ? ບໍ່. ບໍ່ເຄີຍບໍ່? ນະ. ໄປຫົດນ້ຳກັນນີ້ນະ. ໄປຫົດນ້ຳກັນສົງການນີ້ ບໍ່ເຄີຍ? ບໍ່ ຂ້ອຍບໍ່ໄດ້ໄປໃສເລີຍ ຂ້ອຍຢ້ານ. ແບບງານບຸນບັ້ງໄຟບັ້ງຫຍັງເດ້ ເຄີຍໄປບໍ່? ບຸນບັ້ງໄຟ. ບຸນທີ່ເພິ່ນຈູດບັ້ງໄຟ ມີບຸນຢູ່ວັດຢູ່ຫຍັງຊີ້. ບໍ່. ແລ້ວແຫຼະຊັ້ນເນາະ. ບໍ່ໄດ້ໄປໃສ. ຢູ່ແຕ່ເຮືອນເນາະ. ໂດຍ ຖ້າແບບວ່າໄປຊື້ເສື້ອຜ້າໄດ້ ໄປລະເອື້ອຍ ເຮົາບໍ່ຢາກພາເຮົາໄປ ເຮົາຢ້ານ. ແຕ່ກະເຈົ້າຄົນຢ້ານກໍຕ້ອງເວົ້າປາກນຳເອື້ອຍແຫຼະ. ອາຍຄົນ ເວລາຄົນແນມຄົນເບິ່ງເນາະ. ມີແຕ່ຄ່ອຍເປັນຄ່ອຍໄປເນາະ. ອະນາຄົດຂ້າງໜ້າເຈົ້າອາດຈະໄດ້ພົບປະຄົນຫຼາຍເນາະ ບໍ່ຕ້ອງອາຍ ເຮົາກໍຢູ່ປົກກະຕິເຮົານີ້ແຫຼະໄປກະເນາະ. ເຈົ້າກໍຢ່າລະ. ເພິ່ນຊິແນມຊິຫຍັງກໍຢ່າເພິ່ນນະ ເຮົາກະໄປວຽກຂອງເຮົາເນາະ. ບໍ່ຕ້ອງກົດດັນເດີເນາະ. ມື້ໜ້າຊິພາໄປຕະຫຼາດເນາະ. ກໍຍັງ ເອົາອັນລຸງໜວດພາໄປແລ້ວບໍ່? ລຸງໜວດພາໄປໃສ? ພາໄປຕະຫຼາດ ຍັງບໍ່? ໂດຍ. ມື້ໜ້າ ມື້ໜ້າລະບ່າວມີເງິນ ດຽວລະບ່າວຊິພາໄປຍ່າງຊື້ເສື້ອຜ້າຢູ່ຕະຫຼາດເຊໂປນເນາະ ໄປທົດສອບເບິ່ງວ່າເຈົ້າຊິເປັນແນວໃດ. ເປັນແນວໃດ ຂ້ອຍຢູ່ຂ້າງຫຼັງເຈົ້າແລ້ວ. ໂອ້ ບໍ່ໄດ້ແລ້ວເນາະ ໃຫ້ເຈົ້າຍ່າງກ່ອນແຫຼະ. ໂອ້ຍ ຍ່າງກ່ອນແລ້ວຂ້ອຍກໍຢ້ານແລ້ວນະ. ບໍ່ຢ້ານເນາະ ໄປຊື້ເສື້ອຜ້າເດ້ ເຮົາໄປຊື້ເພິ່ນ ໂອ້ຍ ເພິ່ນຍັງດີໃຈ. ເຮົາຫ້ອຍແນມຢູ່ແບບນີ້ ຂ້ອຍບໍ່ໄດ້ເບິ່ງທາງ ຊ່ຳຂ້ອຍໄປນະເບິ່ງ ມີແຕ່ແນມຕີນຕົວເອງ ນີ້ ແນມໄປຕາມທາງເອົາວ່າ. ແຕ່ວ່າໄມ້ເພິ່ນໃກ້ນີ້ ຂ້ອຍກໍເລີຍຕຳໄປແລ້ວ ເພິ່ນກໍຮູ້. ບໍ່ໄດ້ແບບນັ້ນເນາະ. ຂ້ອຍອາຍແລ້ວວ່າ. ດຽວບັດມື້ໃກ້ຊິຂຶ້ນເຮືອນຂຶ້ນຊານເຈົ້າ ຊິພາໄປຊື້ເຂົ້າຊື້ຂອງດ້ວຍຕົວເອງເລີຍເນາະ ເຈົ້າຈັ່ງຊິໄດ້ມີຄວາມຮູ້ເນາະ ເຈົ້າຈຶ່ງຊິໄດ້ມີປະສົບການໃນການພົບປະຄູ່ຄົນເນາະ ແຕ່ລະມື້ແຕ່ລະວັນເນາະ. ຊີວິດຄົນເຮົາທຸກມື້ນີ້ເນາະ ເຮົາຊິຢູ່ຜູ້ດຽວບໍ່ໄດ້ເດ້ ເຮົາຕ້ອງຢູ່ຫຼາຍຄົນເນາະ ມັນຈັ່ງຊິມີສັງຄົມ ມີການຄ້າຂາຍເນາະ. ຈັ່ງຊັ້ນເຈົ້າກໍຊິໄດ້ແຕ່ຢູ່ແຕ່ໃນເຮືອນນັ້ນແຫຼະ. ແມ່ນ. ລ້ຽງງົວແຕ່ລະມື້. ຖ້າຂ້ອຍບໍ່ໄດ້ໄປກໍຢູ່ແຕ່ໃນຫັ້ນນະ. ແມ່ນອີ່ຫຼີບໍ່ ມື້ນັ້ນວ່າຢາກຂາຍງົວ? ຂ້ອຍບໍ່ໄດ້ເປັນຄົນເວົ້າ. ວ່າຊິຂາຍງົວອັນ ເຮົາປຶກສາແລ້ວ ພໍ່ເຮົາວ່າ ປຶກສາແລ້ວ. ເຫັນທາງຕູ້ແມ່ເຈົ້າເວົ້າວ່າຢາກຂາຍງົວແລ້ວວ່າຊັ້ນ ວ່າບໍ່ມີເງິນວ່າຊັ້ນ. ບໍ່ ເຮົາບໍ່ຢາກຂາຍ ເນາະ. ກໍເຮົາວ່າຕອນນັ້ນແຫຼະ ພໍ່ແມ່ເຮົາເວົ້າວ່າ ຖ້າພໍ່ເຈົ້າຕາຍຈະສະໝຸນບໍ່ ຢູ່ງົວມັນກໍດົນແລ້ວ ມັນກໍເຖົ້າຄືກັນແຫຼະ. ພໍ່ເຈົ້າໜ້ອຍດຽວກໍດີໃຈແຫຼະ ຢູ່ນຳພໍ່. ປຶກສາພໍ່ແລ້ວ ຮອດຢູ່ຫຼວງພະບາງນະ. ເພາະວ່າພໍ່ຊິຂາຍຂອງງົວ. ໂອ້ ບໍ່ຕ້ອງຂາຍກໍໄດ້. ເພິ່ນວ່າໃຫ້ເຈົ້າລ້ຽງແຫຼະ ເຈົ້າກໍຮັກງົວແຮງ. ຮັກກໍແຮງ ຮັກຢູ່ງົວກໍເນາະ ພໍ່ກໍແພງເນາະ. ແຕ່ວ່າໃຫ້ແລກງົວກັບພໍ່ກໍຈະແລກງົວກໍໄດ້ ບໍ່ຍອມຄືກັນແຫຼະ. ລາວແພງງົວລາວອີ່ຫຼີເລີຍ ທາງນີ້ກໍໄດ້ພີ່ນ້ອງເອີຍ. ແຕ່ວ່າຖ້າມັນຈຳເປັນອີ່ຫຼີເນາະ ຈຳເປັນອັນນັ້ນອີ່ຫຼີກໍ ມັນກໍຈຳເປັນນັ້ນແຫຼະພີ່ນ້ອງ. ອັນນີ້ກໍດີໃຈແຫຼະ ເພາະວ່າບໍ່ໄດ້ປ່ວຍ ເຮືອນກໍໃກ້ຈະແລ້ວ ກໍຂ້ອຍກໍດູແລຕົວເອງແຫຼະບັດນີ້ເນາະ. ກະນັ້ນແຫຼະພີ່ນ້ອງເອີຍເນາະ ດຽວຊິທັກຖາມທາງຕູ້ແມ່ເພິ່ນວ່າເພິ່ນເອົາເງິນນຳໃສມື້ນັ້ນພີ່ນ້ອງເອີຍ ໄປຈ່າຍຄ່າແພດຄ່າໝໍເນາະ. ທາງເຈົ້າເອົາ ແມ່ເຈົ້າເອົາເງິນນຳໃຜມື້ນັ້ນ? ນຳຂ້ອຍ ນຳອ້າຍຂ້ອຍ ສາມຄົນ. ອໍ ສາມຄົນ. ໂດຍ ກາຍເປັນສີ່ເລີຍ. ມັນຮອດ 2 ລ້ານ. ພໍດີຄົນລະ 500,000. ນຳເຈົ້າກໍ 500,000. 500,000. ນຳນ້ອງທາງ ນ້ອງທາງ 500,000. ນ້ອງທິງ ນ້ອງທິງ ແຕ່ນ້ອງທິງຍັງບໍ່ທັນໄດ້ໃຊ້ໜີ້ເພິ່ນ 500,000. ແລ້ວກະອັນມີລູກ ອັນໃຜອີກຊະ ສີ່ຄົນນະ? ກໍເງິນແມ່ແຫຼະ ເງິນແມ່ນີ້ ອັນ 500,000 ກໍເລີຍເປັນ 2 ລ້ານ. ລອງຄິດເບິ່ງ. ບໍ່ໄດ້ຢືມທາງອື່ນເນາະ. ມີແຕ່ເອົາຂອງລູກໆນີ້ເນາະ. ທາງບ່າວຊຽງເພິ່ນອອກໃຫ້ກະ ແມ່ບອກວ່າ ທາງແມ່ເພິ່ນຈ່າຍແລ້ວພີ່ນ້ອງເອີຍເນາະ. ພໍດີແມ່ໃຈບຸນທີ່ຊ່ອຍສົມທົບເຮືອນເຈົ້ານີ້ແຫຼະເນາະ ເພິ່ນຝາກຜ່ານທາງບ່າວຊຽງມື້ນັ້ນພີ່ນ້ອງເອີຍເນາະ ວ່າອັນສ່ວນທີ່ບ່າວຊຽງເພິ່ນອອກໃຫ້ນ້ອງເພິ່ນນັ້ນ ແມ່ເພິ່ນໃຊ້ໃຫ້ນ້ອງເພິ່ນແລ້ວພີ່ນ້ອງເອີຍເດີເນາະ. ກະຂອບອົກຂອບໃຈທາງແມ່ເພິ່ນພຸ້ນແຫຼະເນາະ ທີ່ສອດຊ່ວຍມາອີກເນາະ. ແຕ່ວ່າມື້ນີ້ກະແມ່ເພິ່ນຝາກສິ່ງຂອງມາໃຫ້ອີກໄດ໋ ແຕ່ມີຫຼາຍຢ່າງຢູ່ເນາະ ດຽວຕິດຕາມເບິ່ງຄລິບໜ້າເນາະ. ເພາະວ່າ ໂອ້ ເນາະ ເປີດຮ້ານຄ້າອີກແລ້ວມື້ນີ້ກໍໄດ້ພີ່ນ້ອງເອີຍ. ແຕ່ວ່າເຈົ້າ ຄຸມື້ນີ້ເຈົ້າໄປນອນຢູ່ນຳນັ້ນບໍ່? ໂດຍ. ນຳນ້ອງຫົວຫຍອງບໍ່? ໂດຍ. ເຮືອນລາວກໍຮົ່ວບໍ່? ຮົ່ວໄດ໋ ຖ້າແມ່ຝົນຕົກແຮງເດ້ ຕົກແຮງຮົ່ວ. ໂດຍ ມື້ນັ້ນຂ້ອຍເກືອບບໍ່ໄດ້ນອນຊ້ຳ. ຝົນມັນຢາດລົງມາ. ໂດຍ ຖ້າຂ້ອຍເຮັດເຮືອນ ຂ້ອຍກໍຢ້ານເປັນແບບນັ້ນຄືກັນ. ໂອ້ຍ ບໍ່ເປັນໄດ໋ ຊ່າງຜູ້ນີ້ນີ້ເນາະ ພໍຊ່າງທີມນີ້ນີ້ ຖ້າວ່າມັນຮົ່ວນີ້ແຈ້ງເພິ່ນເລີຍ ດຽວເພິ່ນມາສ້ອມໃຫ້. ແຕ່ນີ້ຮົ່ວມັນມີຫຼາຍບ່ອນ. ບ່ອນເຮົານອນກັບຫົວຫຍອງຈະເປັນຮົ່ວໝົດ. ໂອ້. ກໍຢາກຮົ່ວເລີຍ. ແຕ່ວ່າລາວກໍບໍ່ມີຜູ້ຊາຍຂຶ້ນໄປແປງເລີຍເນາະ. ຕ້ອງມີຜູ້ຊາຍຂຶ້ນໄປຢອດໄປປ່ຽນເຫຼັກຕະປູໃໝ່ເດ້ ມັນຈັ່ງຊິບໍ່ຮົ່ວເດ້ເນາະ. ຈັ່ງຊັ້ນນີ້ກໍຊິຮົ່ວ ຊິຮົ່ວ ລາວເຮືອນມັນຊິດອກຊິເດ້ ພີ່ນ້ອງເອີຍເນາະ. ເອົ້າ ບໍ່ເປັນຫຍັງແລ້ວ ກໍດີໃຈ ທາງອ້າຍກໍເຫັນພໍ່ເພິ່ນແຂງແຮງໄປຊີ້ກໍດີໃຈເນາະ. ດີໃຈແລ້ວ ດີໃຈພີ່ນ້ອງເອີຍ ບາດນີ້. ກໍເອົາ ມີແຕ່ລຸ້ນເລື່ອງເຮືອນເລື່ອງຊານພີ້ແຫຼະຊັ້ນພີ່ນ້ອງເອີຍ. ນ້ອງທິງ ນ້ອງທັນ ກໍສ່ຳວ່າບໍ່ແມ່ນວ່າຢືມແຫຼະເນາະ. ຢືມແຫຼະ ຊ່ອຍກັນ. ບໍ່ໄດ້ຊ່ອຍກັນ ຢືມ. ຢືມບໍ່? ຢືມ. ເອົາເມຍປານໃດໃຜຊິຍອມຊັ້ນນະ. ເອົ້າເນາະ ພໍ່ແມ່ ມັນແບບວ່າແຕກຕ່າງກັນ. ເພິ່ນອອກເຮືອນແລ້ວເດ້ເນາະ. ໂດຍ ເພິ່ນອອກເຮືອນແລ້ວ ເພິ່ນກໍຕ້ອງຢາກໄດ້. ແຕ່ຂ້ອຍ ແມ່ຂ້ອຍເວົ້າວ່າ ຂ້ອຍຊິຕັດສິນໃຈເອົາເງິນຈະໄດ້ແມ່. ແມ່ບອກວ່າ ດຽວຂ້ອຍເອົາມາຄືນ ຂ້ອຍວ່າບໍ່ຕ້ອງກໍໄດ້ ຂ້ອຍຫາເອງດອກ. ຄືວ່າຫາເອງ ແຕ່ຂ້ອຍຫາບໍ່ເປັນ. ເອົາ ຊັ້ນເບິ່ງແຍງກັນເນາະ. ເອົາ ຄລິບນີ້ທາງບ່າວຈັນມາຮອດຈອດເຖິງແລ້ວ ກະຊິໄປກະກຽມເບິ່ງຂອງກ່ອນເນາະ. ເຈົ້າຖ້າຢູ່ເຮືອນຖ້າເດີ. ໂອເຄ ຊັ້ນເນາະ. ເອົາ ສະບາຍດີ. ສະບາຍດີ. ພີ່ນ້ອງເອີຍເນາະ ໄປ ດຽວເບິ່ງຊົມກັນໃໝ່ອີກຄລິບໜ້າ ພີ່ນ້ອງເອີຍເນາະ. ຄລິບນີ້ທາງບ່າວຈັນຂໍໂຕກະກຽມເບິ່ງກ່ອນເນາະ ຟ້າຝົນກໍມາ ໂອ້ ພ້ອມກັນກັບບ່າວຈັນເລີຍ ພີ່ນ້ອງເອີຍ ມື້ນີ້ເນາະ. ເອົາເນາະ ດຽວບ່າວຈັນລົງໄປອັນນັ້ນກ່ອນ ດຽວຈັ່ງພາກັນລົງໄປແບກເອົາຂອງເດີເນາະ. ລົດຂຶ້ນມາບໍ່ຮອດອັນທາງນີ້ ໃຜເຮັດນີ້? ຊາວບ້ານບໍ່? ທາງນີ້ແຫຼະ. ເອົາ ຄົນໃນທາງເພິ່ນມາເຮັດໃຫ້. ອໍ ເພິ່ນເອົາລົດໃຫຍ່ບໍ່ມາເຮັດ? ໂອ້ ເພິ່ນເອົາລົດຈົກບໍ່? ໂອ້ ໃຄຢູ່ຊັ້ນພີ່ນ້ອງເອີຍເນາະ ເພິ່ນລົດຈົກມາຈົກໃຫ້. ໂອ້ຍເນາະ ຖ້າວ່າມາທັນມື້ນັ້ນ ຫຼືວ່າຈ້າງເພິ່ນໄປຈົກດິນນັ້ນ ຕົວແມ່ນັ້ນເພິ່ນໃຫ້ນະເນາະ ແຕ່ວ່າເຂົານ້ອງທິງນ້ອງອັນນັ້ນເພິ່ນຍັງເຮັດບໍ່ແລ້ວ. ເພິ່ນມາຈົກໃຫ້ ພໍໄດ້ຂຶ້ນສະດວກສະບາຍ ແບບຄົນອັນນ່າສ້ອມທາງນີ້ແຫຼະພີ່ນ້ອງເອີຍເນາະ. ເພິ່ນກະເບິ່ງຢູ່ເນາະ ເບິ່ງບ້ານເບິ່ງເມືອງຢູ່. ເພິ່ນມາສ້ອມໃຫ້ຢູ່ວ່າຊັ້ນພີ່ນ້ອງເອີຍເນາະ. ເອົ້າ ນ້ອງທັນ ສະບາຍດີຫຳ. ບໍ່ໄດ້ໄປເຮັດວຽກບໍ່? ຝົນຕົກ. ໂອ້ຍ ເນາະ ໄປລ້ຽງງົວມື້ນີ້. ໂດຍ. ໂອເຄເນາະ ຊິໄດ້ກໍຊິໄດ້ຢູ່ເຮືອນໃໝ່ແລ້ວແຫຼະພີ່ນ້ອງເອີຍ. ດຽວມື້ນີ້ທາງອັນແມ່ເພິ່ນຊື້ມຸ້ງມາໃຫ້ເຈົ້າຢູ່. ນອນກາງຄືນຍຸງຫຼາຍບໍ່? ຫຼາຍ ເນາະ. ຈະບໍ່ໄດ້ນອນພຸ້ນແຫຼະກາງຄືນເນາະ ຫົ່ມຜ້າເອົາ. ດຽວແມ່ເພິ່ນແບ່ງມຸ້ງໃຫ້ອັນໜຶ່ງເດີ. ໂອເຄ ໂອເຄ ດຽວຈັ່ງພາກັນລົງໄປແບກຂອງຊ່ອຍເນາະ ວ່າຊິມີຫຍັງ ດຽວລຸ້ນເບິ່ງນຳກັນພີ່ນ້ອງເອີຍ. ເອົາ ຄລິບໜ້າເນາະ ຄລິບນີ້ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ມາຮອດຈອດເຖິງແລ້ວເນາະ ເອົາ ລຸ້ນເບິ່ງເນາະ ເຮືອນຊານນ້ອງເພິ່ນຊິອອກມາແບບໃດພີ່ນ້ອງເນາະ. ງາມແນ່ນອນພີ່ນ້ອງເອີຍ ເຮືອນຫຼັງນີ້ກໍຄືກັນກັບເຮືອນນ້ອງປັອບປີ້ເນາະ. ເອົາ ສະບາຍດີ.